ມື້ນີ້ສາມພໍ່ລູກເພິ່ນໄປຫ້າງກອກໆ ເອົາລົດໃຫຍ່ໄປ ບໍ່ມີບ່ອນຈອດ ເພິ່ນວ່າ ເອົາລົດຈັກໄປ ພາອາມິລາໄປເນາະ. ອາມິລາໄດ້ອອກເຮືອນກະ ໂອ້ຍ ດີໃຈ ຍ່າງ ຍ່າງເປັນຍ່າງເດ້ ເພິ່ນຫັນເດ້ ໄປຫ້າງ ໄປເຫັນອັນໂຕໝີເນາະ ໂຕໝາເນາະ ຢາກໄດ້ ໄປເບິ່ງເດັກນ້ອຍ ໄປເຫັນເນາະ ຢາກໄດ້. ໂຕໃຫຍ່ບໍ່ລູກ? ໃສ ຢູ່ໃສ? ກິກກີ້ຢູ່ໃສ? ວິ ຫຼັບຕາ ກີ້ຫຼັບຕາຫວາ? ລາ ລາ ຍິ້ມແດ່ ລາ ຍິ້ມແດ່. ໂຕໝາມັນໂຕໃຫຍ່ເນາະ ກະດິກຫາງໄດ້ ພັບຕາໄດ້ ເດັກນ້ອຍມາເຂົາກະເຫັນມັນເຄື່ອນໄຫວ ເຂົາກະຊິວ່າ ໝາອີ່ຫຍັງມາໂຕໃຫຍ່ແທ້ ເດັກນ້ອຍກະຢຸດເບິ່ງເບິດທຸກຄົນເນາະ. ຄ່ອຍໆ ລູກ ຄ່ອຍໆ ຄ່ອຍໆ. ອາມິລາກະໄດ້ອອກກຳລັງກາຍຍ່າງເນາະ ຍ່າງບໍ່ເຊົາ ຫັນບໍ່ຫັນ ມື້ຄ່ຳນີ້ຊິນອນຫຼັບດີປານຫຍັງພຸ້ນແຫຼະ ອາມິລານີ້ ເຫັນໂຕກົບພ້ອມເນາະ ເດັກນ້ອຍກັບເຄື່ອງຫຼິ້ນ ເຫັນລະກະຢາກໄດ້ ຈັ່ງແມ່ນເພິ່ນມ່ວນ ຈັ່ງແມ່ນເພິ່ນຊື່ນ ໄດ້ອອກຈາກບ້ານໄດ້ເລາະ ໂອ້ຍ ອາມິລາເອີຍ ນີ້ໄປຂີ່ໂຕມ້າລະ ເຂົາເຈົ້າຊິມີບ່ອນໃຫ້ເດັກນ້ອຍຫຼິ້ນຫຼາຍບ່ອນເນາະ ມັນເປັນຫ້າງໃຫຍ່ ຂອງຜູ້ໃຫຍ່ກະມີ ຂອງເດັກນ້ອຍກະມີ. ອາມິລາກະໄດ້ໄປກ່ອນແມ່ຕູ້ລະເດ້ ໄປຣີວິວກ່ອນແມ່ຕູ້ລະເດ້. ເດັກນ້ອຍກະຫຼາຍແທ້ຫຼາຍວ່າ ປານນີ້ຍັງບໍ່ມີບ່ອນອັນຈອດລົດໃຫຍ່ເທື່ອເນາະ ຈຶ່ງໄດ້ເອົາລົດຈັກໄປ. ເອົາ ໄປເອົາເຄື່ອງຫຼິ້ນອີກແລ້ວ ເຄື່ອງຫຼິ້ນນັ້ນບັກຫຼາຍໆ ຈົນເຕັມເຮືອນ ຍັງຊື້ຢູ່ບໍ່ເຊົາ ຢາກໄດ້ເດ້ ສອນລາວເນາະ ເປັນຝຶກສະໝອງລາວ ກະໄດ້ຊື້ ນີ້ ຊື້ໃຫ້ລູກອີກຕື່ມລະ ມີແຕ່ເຄື່ອງຫຼິ້ນເຕັມເຮືອນເຕັມຊານ ກັບອາມິລາ. ມີເງິນດຽວນີ້ ລ້ຽງລູກໃຊ້ເງິນຫຼາຍເນາະ ບໍ່ຄືສະໄໝແຕ່ກີ້ ສະໄໝແຕ່ກີ້ບໍ່ໄດ້ຊື້ເຄື່ອງຫຼິ້ນໃຫ້ຫຼິ້ນຄືແນວນີ້ເດ້. ຕໍ່ແຮງເພິ່ນເລາະ ຕໍ່ແຮງເພິ່ນຊັອບເນາະ ອາມິລານະ ຫັນປານຫຍັງ ເຫັນຕຸກກະຕາກະບໍ່ໄດ້ເດ້ນີ້ ນີ້ ຈັບເບິດຊຸໂຕ ມັກຕຸກກະຕາອາມິລານະ ຍ່າງໄປຍ່າງມາ ເປັນຕາແພງ. ເພິ່ນກະຮູ້ເດ້ນີ້ ຜູ້ຂາຍເຂົາເຈົ້າເອົາອັນຕຸກກະຕາໃຫ້ ພໍ່ເພິ່ນວ່ານະ ຈັບບັກດົນໆ ພໍ່ເພິ່ນວ່າສົ່ງຄືນເພິ່ນຊະ. ຕັດສິນໃຈບໍ່ເອົາ ກະເລີຍສົ່ງຄືນເພິ່ນດົນເຕີບວ່າຊັ້ນນີ້ ແລ້ວລະກະມາຈ່າຍເງິນເນາະ ຈ່າຍເງິນລະກະໄປຊອກກິນເຂົ້າກິນນ້ຳ. ອາມິລາກະໄດ້ໄປກິນເຂົ້າກິນນ້ຳຢູ່ຫ້າງ ມີເຄື່ອງຫຼິ້ນໃຫ້ເພິ່ນຫຼິ້ນພ້ອມ. ເພິ່ນຊື້ເດ້ ຊື້ລະກະໄປນັ່ງຫຼິ້ນ ລະກະກິນເຂົ້າພ້ອມຢູ່ຫ້າງເນາະ. ມື້ນີ້ກິນຫຍັງເນາະ ອາມິລາ ມື້ນີ້ພໍ່ແມ່ພາກິນຫຍັງ? ກິນຜູ້ດຽວເປັນເດ້ເນາະ ເພິ່ນນັ່ງເພິ່ນກະກິນຜູ້ດຽວເປັນ. ອາມິລາຕັ້ງເກັ່ງ ຮຽນໃຫ້ກິນເຂົ້າຜູ້ດຽວແຕ່ນ້ອຍ ລະເກັ່ງ ອາມິລາຈັບບ່ວງຈັບສ້ອມ ຈັບໝາກໄມ້ ຈັບຜັກໄດ້ທຸກຢ່າງເນາະ ຝຶກໃຫ້ລາວກິນຜູ້ດຽວ. ລາວໄປຫ້າງລາວກະກິນຜູ້ດຽວ. ບັດແລ້ວເມືອ ບໍ່ຢາກໜີ ພໍ່ເພິ່ນຮ້ອງບໍ່ຢາກໜີ ໄປຢືນເບິ່ງແຕ່ໂຕໝາຢູ່ຫັ້ນ ພໍ່ວ່າເມືອ ເມືອ ກະບໍ່ຢາກເມືອເນາະ ອາມິລາເອີຍ ຢືນວົນຢູ່ຫັ້ນວ່າຊັ້ນ ພໍ່ເພິ່ນວ່າ.